ທາງອອກໄປໄດ້ບໍ່? ດຽວອອກໄປນຳເຂົາເຈົ້າ. ຕໍ່ຈິກຊໍກັນເຈື່ອນຢູ່ເນາະ ເຮົາຊິແນມເຫັນເຂົາເຈົ້າເຮັດຢູ່ເນາະ ກະຊິຢຸດ. ສະບາຍດີ ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດເຊົ້າວັນສຸກ ວັນທ້າຍອາທິດເນາະ. ສຳລັບມື້ນີ້ກະ ຕອນນີ້ເຮົາກະຢູ່ແຖວເຂດບ້ານໂພໄຊ ບ້ານໂພໄຊ ເຂດໃກ້ແຄມຂອງນີ້ແຫຼະທຸກຄົນ. ຂຶ້ນໄປນີ້ກະເປັນເຂດຈີນາຍໂມ້ ສວນມອນເນາະ. ມື້ນີ້ກະໄດ້ມາທາງນີ້ ກະຊິພາທຸກຄົນອອກໄປທາງກັນເຈື່ອນເຟສ 2 ລຽບເສັ້ນທາງແຖວຂຶ້ນໄປທາງບ້ານຫອມທຸກຄົນ ຂຶ້ນໄປທາງເມືອງຫາດຊາຍຟອງເນາະ. ພາທຸກຄົນລຽບໄປທາງ ອອກໄປທາງບ້ານຫອມ ຖິ່ນເພຍ. ຕອນນີ້ກະເວລາ 8 ໂມງເຄິ່ງທຸກຄົນ ຕອນ 8 ໂມງເຄິ່ງຕອນເຊົ້າ. ບັນຍາກາດເຂດບ້ານສວນມອນທຸກຄົນ. ຄືໄປອີກປະມານ 200 ແມັດ ນັ້ນກະຊິເປັນວົງວຽນຈີນາຍໂມ້. ເຊິ່ງວ່າຄລິບກ່ອນເນາະ ເຮົາກະພາທຸກຄົນເລາະເບິ່ງເລາະຊົມຢູ່ໃນກັນເຈື່ອນແຖວເຂດອັນນີ້ເນາະ ໃກ້ກັບແລນມາກ. ວັນນີ້ເຮົາຊິພາທຸກຄົນມາສະຕາດແຖວເຂດຈີນາຍໂມ້ ພາທຸກຄົນໄປເບິ່ງ ຄືວ່າໃນເຂດທີ່ເຮົາພາທຸກຄົນໄປເບິ່ງບາງທີ ບາງອາທິດຫຼັງນີ້ເນາະ ກະຖືວ່າເຂົາເຈົ້າກະເລີ່ມປູຢາງແລ້ວເນາະ. ແຕ່ວ່າມື້ນີ້ຊິພາທຸກຄົນໄປເບິ່ງອີກຊ່ວງໜຶ່ງຂອງການກໍ່ສ້າງເສັ້ນທາງລຽບແຄມຂອງກັນເຈື່ອນເຟສ 2 ໄປເບິ່ງນຳກັນທຸກຄົນ. ທາງໜ້າເຮົາກະເປັນວົງວຽນຈີນາຍໂມ້. ຂຶ້ນໄປຊື່ກະອອກໄປຖະໜົນທ່າເຮືອ ຂຶ້ນໄປທາງພຸ້ນລະ ຂຶ້ນໄປທາງຂົວມິດຕະພາບ ແຕ່ຊິພາທຸກຄົນລ້ຽວຂວາ. ດຽວພາທຸກຄົນລ້ຽວຂວາຂຶ້ນມາທາງນີ້. ບໍ່ໄດ້ພາທຸກຄົນຂຶ້ນມາທາງນີ້ກະຫຼາຍເດືອນແລ້ວທຸກຄົນ. ບ້ານໄຊສະຖານເນາະ. ປີນີ້ບໍ່ຮູ້ວ່ານ້ຳຊິຂຶ້ນອີກຫຼືບໍ່ ແຕ່ລະປີຖືວ່າ ບາງປີຊືນເນາະ ຖືວ່າມີການປ້ານຄູຕາມແຄມທາງຢ່າງໃຫຍ່ເລີຍ. ຊ້າຍມືກະຊິເປັນໂຮງງານຜະລິດນ້ຳປະປາ ຫາດຊາຍຟອງ. ໂຄງການເຂົາເຈົ້າກໍ່ສ້າງລຽບຂອງ ລົດຈອດຫຼາຍ ເຂົ້າໄປບໍ່ໄດ້. ດຽວຊິພາທຸກຄົນໄປເບິ່ງອີກຊ່ວງເຂົ້າໄປທາງວັດອັນນັ້ນເນາະ ທາງວັດທີ່ເຮົາເຄີຍເຂົ້າໄປ. ບໍ່ໄດ້ມາທາງນີ້ດົນແລ້ວທຸກຄົນ. ມື້ນີ້ກໍຖືວ່າອາກາດເຢັນດີ ເມື່ອຄືນນີ້ຝົນຕົກເກືອບເບິດຄືນ. ເຂົາເຈົ້າເລີ່ມປູຫີນຄືກັນເນາະ ໃນເຂດນີ້. ດຽວພາທຸກຄົນຂີ່ລົດລຽບຂອງທຸກຄົນ. ອາກາດກໍດີຂະໜາດມື້ນີ້ ເໝາະກັບການພາເລາະພາຊົມເລີຍມື້ນີ້. ນີ້ເນາະທຸກຄົນ ຊິພາທຸກຄົນເຂົ້າໄປທາງບ້ານທ່ານາ. ເຂົ້າໄປທາງວັດ ວັດບ້ານທ່ານານີ້ທຸກຄົນ. ເສັ້ນທາງທີ່ເຮົາເຄີຍເຂົ້າໄປເນາະ ປີກາຍປີຊືນນີ້ນ້ຳຖ້ວມເລີຍແຖວນີ້. ດຽວເຮົາຊິລ້ຽວຂວາເຂົ້າມານີ້ ມາເບິ່ງກັນວ່າເຂົາເຈົ້າປູເສັ້ນທາງແລ້ວບໍ່. ຄັນປູແລ້ວເຮົາກໍຊິພາທຸກຄົນຂີ່ລຽບຂອງເລີຍ. ໂອ້ ເຂົາເຈົ້າເລີ່ມປູຫີນເປັນບາງເຂດແລ້ວທຸກຄົນ. ເຂດນີ້ ຕອນນີ້ເຂົາກຳລັງໂລ ຕອນນີ້ເຂົາກຳລັງໂລ ບໍ່ທັນປູ. ລອງຂີ່ໄປເບິ່ງ. ອໍ ເສັ້ນທາງລຽບຂອງ ສະບາຍບັດນີ້ ສາມາດມີເສັ້ນທາງທ່ຽວໄດ້ສອງເສັ້ນພຸ້ນເນາະ. ທາງນັ້ນກໍອອກພຸ້ນ ທາງນັ້ນກໍອອກໄປທາງໃນເມືອງເນາະ ແຄມຂອງ ແຖວສວນເຈົ້າອະນຸວົງ. ເຮົາແນມໄປເຮົາຊິເຫັນຕຶກຫຼາຍໆ. ຕໍ່ໄປເຂົາເຈົ້າກໍປູເສັ້ນທາງລຽບຂອງນີ້ມາ ກໍຈະເປັນເສັ້ນທາງທ່ຽວລຽບຂອງ. ບ່ອນນີ້ກໍມີຂັ້ນໄດທາງລົງອີກ. ໂອ້ ໝູ່ບ້ານລຽບຂອງນີ້ມ່ວນແລ້ວຕໍ່ໄປນີ້. ຜູ້ໃດຢູ່ນີ້ກໍສຳບາຍເນາະ ແລ້ວກໍປອດໄພແລ້ວບັດນີ້ ກັນເຈື່ອນສູງ ບໍ່ມີບັນຫານ້ຳຖ້ວມແລ້ວຕໍ່ໄປກະ ສູງກວ່າຝັ່ງໄທຫຼາຍເນາະ. ເຂົາເຈົ້າເຮັດກັນເຈື່ອນນີ້ ຈາກເຮົາແນມເບິ່ງນີ້ໜ້າຈະສູງກວ່າທາງຝັ່ງເບື້ອງນັ້ນຢູ່ປະມານ 3 ຫາ 4 ແມັດເລີຍນີ້. ເພາະວ່າທາງນັ້ນໜ້າຈະເປັນແບບ ມັນບໍ່ແມ່ນ ເຂົາເຈົ້າບໍ່ທັນເຮັດກັນເຈື່ອນເນາະ ຄັນຊິເວົ້າ ມັນເປັນແບບວ່າດິນເດີມ. ດຽວຂີ່ລົດລຽບເບິ່ງຕາມເສັ້ນນີ້ທຸກຄົນ ວ່າເຂົາເຈົ້າເຮັດຮອດໃສລະ. ພຸ້ນເນາະ ທາງນັ້ນເຂົາເຈົ້າກະແປງເຮັດເປັນເດີ່ນ ປູກຕົ້ນໄມ້ເນາະ. ບາງຊ່ວງເຂົາເຈົ້າກະເຮັດເປັນສວນສາທາລະນະໄປນຳ. ເຂົາເຈົ້າເຮັດເປັນສວນ ແລ້ວກໍປູກຫຍ້າເປັນບາງຊ່ວງທຸກຄົນ ຕາມແຄມນີ້ເນາະ. ເຮົາຊິເຫັນເຂົາເຈົ້າເອົາຕົ້ນໄມ້ມາປູກ. ໃນຊ່ວງເຂດຈີນາຍໂມ້ຫັ້ນ ເຂົາເຈົ້າປູຫີນແຫຼະເນາະ ປູຫີນແຫຼະ ແຕ່ວ່າບ່ອນນີ້ກຳລັງລົງດິນ ລົງຊາຍ ແລ້ວກໍຈັ່ງຄ່ອຍໂລອີກເນາະ. ດຽວຂີ່ໄປເບິ່ງວ່າມັນຊິສຸດບ່ອນໃດກັນ. ວ່າທາງນີ້ເຂົາເຈົ້າຍັງເຮັດຢູ່ເດີທຸກຄົນ ໄປບໍ່ໄດ້ເນາະ. ເຂົາເຈົ້າພູນດິນແລ້ວເຂົາເຈົ້າກໍໂລຢູ່ ໂລທາງຢູ່ເນາະ. ແລ້ວເຂົາເຈົ້າກໍຍັງເຮັດອັນນີ້ ຕໍ່ຈິກຊໍກັນເຈື່ອນຢູ່ເນາະ. ເຮົາຊິແນມເຫັນເຂົາເຈົ້າເຮັດຢູ່ເນາະ. ກໍຊິຢຸດສ່ຳພຽງນີ້ທຸກຄົນ ແລ້ວຊິພາທຸກຄົນຂີ່ຫຼົບໄປລຽບໄປທາງອັນວ່າເຂົາເຈົ້າເຮັດຮອດໃສເນາະ. ແຕ່ວ່າເຂດນີ້ເຂົາເຈົ້າກໍເຮັດຮອດບ້ານທ່ານາພຸ້ນແຫຼະເນາະ. ຕໍ່ໄປມັນຊິອອກຮອດບ້ານຮ່ອມຖິ່ນເພຍພຸ້ນລະ ລຽບເສັ້ນທາງນີ້. ໃນເຂດນີ້ເຂົາເຈົ້າກໍເຮັດຢູ່ປະມານນີ້ທຸກຄົນ. ດຽວຂີ່ລຽບໄປທາງນັ້ນເນາະ ໄປເບິ່ງລຽບໄປອອກທາງ ອອກໄປທາງຈີນາຍໂມ້. ບ່ອນນີ້ກໍວັດອີກ ມີວັດຫຼາຍເດ້ ລຽບຕາມແຄມນ້ຳຂອງນີ້. ແຕ່ລະບ້ານເຂົາເຈົ້າມັກມາເຮັດວັດຢູ່ນີ້. ທາງນີ້ກໍຊິມີຄອງນ້ຳເນາະ. ໂອ້ ຖືວ່າປອດໄພລະ ເຮືອນແຄມຂອງນີ້ ທຳເລທອງ. ຜູ້ໃດໄດ້ຢູ່ແຄມຂອງນີ້ຖືວ່າສະບາຍ ຄ້າຂາຍ. ດຽວຊິພາທຸກຄົນຂີ່ລົດລຽບເບິ່ງຕາມເສັ້ນທາງທີ່ວ່າເຂົາເຈົ້າປູຫີນແລ້ວເນາະ. ນີ້ກໍເປັນບ້ານທ່ານາ. ແຕ່ກ່ອນນ້ຳຂອງມັນຊິຂຶ້ນມາຮອດບ່ອນນີ້ທຸກຄົນ ຈົນຖ້ວມວັດນີ້ເນາະ ຄືປີຊືນ. ຕອນນີ້ເຂົາເຈົ້າເອົາດິນມາຖົມໃສ່ ຈົນສູງຂຶ້ນປະມານ 2 ແມັດປາຍເນາະທຸກຄົນ ຈາກໜ້າດິນເກົ່າ 2 ແມັດ 5 ນີ້ລະ. ກໍຊົມວິວລຽບຂອງ ຄັກລະເສັ້ນທາງນີ້ບັດນີ້. ສ່ຳຊິເຮັດຮ້ານອາຫານ ຮ້ານຄາເຟ ຊົມຂອງ. ຕອນນີ້ບ່ອນນີ້ເຂົາເຈົ້າກຳລັງລົງຫີນຊັ້ນທຳອິດເນາະ. ຄັນໃນຊ່ວງເຟສທີ່ຢູ່ແຖວໂຮງແຮມທີ່ເຮົາເຫັນຫັ້ນ ບ່ອນໂຮງແຮມສູງໆ ເຂົາເຈົ້າລົງຫີນສອງຊັ້ນແລ້ວ ຕອນນັ້ນຖືວ່າມີຄົນໄປຍ່າງອອກກຳລັງກາຍຫຼິ້ນແລ້ວຍາມແລງ. ດຽວມື້ໜ້າຊິພາທຸກຄົນໄປເບິ່ງອີກ. ແຕ່ວ່າບ່ອນນີ້ເຮົາກໍບໍ່ທັນໄດ້ພາທຸກຄົນຂີ່ລຽບເບິ່ງຈັກເທື່ອເນາະ ເປັນຄັ້ງແລກບ່ອນ. ທາງນັ້ນກໍຝັ່ງໄທ ອຳເພີສີຊຽງໃໝ່. ຕໍ່ໄປເຂົາເຈົ້າກະເຮັດຮ້ານລຽບຂອງ ແລ້ວກະເຮັດເສັ້ນທາງລົງມາເນາະ. ອອກທາງນັ້ນໄດ້ບໍ່? ດຽວຂີ່ໄປເບິ່ງ. ຮ້ານຂາຍໄມ້. ມີເສັ້ນທາງອອກບໍ່? ດຽວຂີ່ເຂົ້າໄປເບິ່ງ. ເຮົາຂີ່ອອກທາງນີ້ແລ້ວກໍຊິກັບເລີຍທຸກຄົນ. ຖືວ່າຕໍ່ໄປເສັ້ນທາງນີ້ກໍຊິເປັນເສັ້ນທາງຂະໜານຂີ່ອອກໄປບ້ານຫ້ອມຖິ່ນເພຍເນາະ, ມີສອງເສັ້ນ. ຖືວ່າບໍ່ຕ້ອງຫ່ວງເລື່ອງລົດຕິດ, ຕໍ່ໄປກໍມີເສັ້ນທາງສອງເສັ້ນທາງ ສາມາດຂີ່ລຽບຂອງໄດ້. ດຽວໄປທາງນັ້ນມີທາງອອກບໍ່? ອອກທາງນີ້ເນາະ, ອອກໄປໄດ້ບໍ່? ໂອ້ ຄໍແຫບ. ທາງອອກໄປໄດ້ບໍ່? ດຽວອອກໄປນຳເຂົາເຈົ້າ. ໂອ້ ບ່ອນນີ້ເຂົາເຈົ້າຊິເຮັດເປັນເດີ່ນທາງລົງເລີຍນີ້ ເປັນແບບທາງລົງທ່າເຮືອຫັ້ນລະ ບ່ອນນີ້. ກັບທຸກຄົນ ບັດນີ້ກະຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ ໄດ້ພາທຸກຄົນມາເບິ່ງອີກຊ່ວງໜຶ່ງຂອງການສ້າງເສັ້ນທາງລຽບຂອງກັນເຈື່ອນເຟສ 2 ເນາະ ມື້ນີ້. ຖ້າຜູ້ໃດມັກ ຫຼື ເຫັນຄລິບນີ້ເປັນປະໂຫຍດ ກະຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ກັນ. ແລະ ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ. ທາງໜ້າເຮົາເປັນວົງວຽນຈີນາຍໂມ້ທຸກຄົນ.